ສະບາຍດີທຸກຄົນ, ມື້ນີ້ແມ່ປຸ້ຍຊິມາເຮັດເມນູງ່າຍໆເນາະທຸກຄົນ. ມາເບິ່ງກັນເລີຍວ່າແມ່ປຸ້ຍຊິເຮັດເມນູຫຍັງແດ່ເນາະ. ເມນູທຳອິດກໍຈະເປັນເມນູທອດໄຂ່ເນາະທຸກຄົນ. ງ່າຍແຮງບໍ່ເນາະ? ວິທີທອດໄຂ່ແມ່ປຸ້ຍຈະທອດແບບນີ້ເລີຍເດີທຸກຄົນ. ແມ່ປຸ້ຍຈະເຮັດແບບວ່າບໍ່ຕ້ອງພິກມັນຫັ້ນເນາະ, ຈະຂ້ຽໄປຂ້ຽມາແບບຊີ້ເນາະ ໃຫ້ອັນໄຂ່ໃຫ້ມັນໄຫຼລົງເນາະ ແລະໃຫ້ມັນສຸກແບບເທົ່າທຽມກັນເນາະ ກໍຖືວ່າໄດ້ແລ້ວ. ແມ່ປຸ້ຍຈະບໍ່ພິກເດີ. ຕໍ່ໄປເມນູທີສອງເນາະ ແມ່ປຸ້ຍກໍຈະມາຂົ້ວໝີ່ເດີທຸກຄົນເດີ, ຂົ້ວໝີ່ໃສ່ໄຂ່ໃສ່ລູກຊີ້ນເນາະ ເພາະວ່າເຮັດໃຫ້ລູກກິນມື້ກ່ອນ ລູກຕິດໃຈ ກໍເລີຍວ່າເຮັດອີກເນາະ. ອັນແມ່ປຸ້ຍຈະຈຽວຜັກທຽມ ແລ້ວຈະເອົາໄຂ່ລົງໄປເນາະທຸກຄົນ, ຜັດໄຂ່ໃຫ້ແຫ້ງໆ ແລ້ວຕາມດ້ວຍສາລີເດີ. ສາລີກໍມີແຄຣອດນຳມື້ນີ້ເນາະ. ແມ່ປຸ້ຍຈະຜັດໄປຜັດມາໃຫ້ສາລີກັບແຄຣອດສຸກດີແລ້ວ ແມ່ປຸ້ຍຈະເອົາລູກຊີ້ນລົງມາໃສ່ເນາະ. ແມ່ປຸ້ຍຈະປຸງດ້ວຍຊອດຝາຂຽວ, ພິກໄທ, ຂະໜໍ່, ແປ້ງນົວ, ນ້ຳຕານ ແລ້ວກະຊອດຫອຍເນາະທຸກຄົນ, ໃສ່ຢ່າງລະໜ້ອຍເນາະ ປະມານນີ້. ແລະແມ່ປຸ້ຍກໍຈະຄົນໄປຄົນມາທຸກຄົນ, ຄົນໄປໃຫ້ເຄື່ອງປຸງມັນທົ່ວເຖິງເນາະ ກັບລູກຊີ້ນ. ແລະແມ່ປຸ້ຍຈະເອົາໝີ່ໄວໆນີ້ທີ່ແມ່ປຸ້ຍແຊ່ນ້ຳໄວ້ໜ້ອຍໜຶ່ງລົງມາໃສ່ເນາະ. ແມ່ປຸ້ຍຈະເອົາຜັກກະເພົາລົງໄປເດີທຸກຄົນ, ແລ້ວແມ່ປຸ້ຍຈະຜັດໄປຜັດມາເນາະທຸກຄົນ, ຜັດແບບວ່າໃຫ້ເຄື່ອງປຸງມັນເຂົ້າກັນເນາະ. ແລ້ວແມ່ປຸ້ຍກໍຈະພໍເດີທຸກຄົນ, ແມ່ປຸ້ຍຈະບໍ່ເຮັດດົນຫັ້ນນະ, ແມ່ປຸ້ຍຈະຜັດປະມານນີ້ກໍຖືວ່າໄດ້ແລ້ວທຸກຄົນ. ນີ້ໜ້າຕາເປັນຕາແຊບບໍ່? ຜັດໝີ່ໄວໆແມ່ປຸ້ຍເນາະ ກໍຈະປະມານນີ້ເລີຍເດີທຸກຄົນເດີ, ລູກຊີ້ນຫຼາຍໆເລີຍເນາະ. ມາເບິ່ງເມນູທີສາມເນາະ, ຄິດຢາກແຕ່ເວັນລະທຸກຄົນ. ອັນນີ້ເປັນເມນູຕຳໝາກຫຸ່ງປົນເຂົ້າປຸ້ນເນາະ. ແມ່ປຸ້ຍຈະໃສ່ໝາກເຜັດລົງໄປສາມສີ່ໝາກນີ້ເນາະ, ຕາມດ້ວຍແປ້ງນົວ, ນ້ຳຕານປີບເນາະ. ຊ່ວງນີ້ບໍ່ຮູ້ເປັນຫຍັງຕິດນ້ຳຕານປີບແຮງ, ຮູ້ສຶກວ່າເວລາໃສ່ຕຳໃສ່ຫຍັງມັນຈະແຊບນົວນະທຸກຄົນ. ແມ່ປຸ້ຍກໍຈະໃສ່ໝາກເອິກ, ໃສ່ໝາກເລັ່ນ, ໃສ່ໝາກນາວລົງໄປ, ໃສ່ປາແດກລົງໄປ. ແມ່ປຸ້ຍຈະຍວກໆໆເນາະທຸກຄົນ ໃຫ້ນ້ຳຕານປີບມັນເປື່ອຍ, ໃຫ້ເຄື່ອງປຸງທຸກຢ່າງແບບມັນເປື່ອຍແລ້ວເນາະ. ແມ່ປຸ້ຍກໍຈະເອົາເສັ້ນໝາກຫຸ່ງທີ່ແມ່ປຸ້ຍຍຳໄວ້ເຫຼືອແຕ່ມື້ກ່ອນໆພຸ້ນເນາະທຸກຄົນ ລົງມາໃສ່ເນາະ ແລ້ວຕາມດ້ວຍເຂົ້າປຸ້ນ, ເປັນເຂົ້າປຸ້ນແຫ້ງເດີ ແມ່ປຸ້ຍລວກເອົາເນາະ. ແມ່ປຸ້ຍໃສ່ເຂົ້າປຸ້ນລົງໄປນຳ. ມື້ນີ້ຄິດຢາກກິນແບບຕຳໝາກຫຸ່ງປົນເຂົ້າປຸ້ນ ຈັກບໍ່ຮູ້ເປັນອີ່ສັງເນາະ. ຄິດຢາກແຕ່ລະມື້ບໍ່ຄືເກົ່າ. ແມ່ປຸ້ຍຈະຍວກໄປຍວກມາເດີທຸກຄົນ, ມີໃບຜັກທຽມນຳເນາະ. ຮູ້ສຶກວ່າເວລາຕຳແລ້ວໃສ່ໃບຜັກທຽມ ປ້າ ແຊບແຮງທຸກຄົນ, ເຂົ້າກັນແຮງເນາະ. ແມ່ປຸ້ຍຊີມແລ້ວແບບວ່າແຊບເລີຍທຸກຄົນ, ບໍ່ຕ້ອງປຸງຫຍັງເພີ່ມແລ້ວເນາະ, ເທໃສ່ຈານໄດ້ເລີຍ. ໜ້າຕາຕຳໝາກຫຸ່ງແມ່ປຸ້ຍກໍຈະປະມານນີ້ເນາະ, ຕຳໝາກຫຸ່ງປົນເຂົ້າປຸ້ນແມ່ເນາະ ປະມານນີ້ທຸກຄົນ. ນີ້ເນາະ ເມນູແມ່ປຸ້ຍມື້ນີ້ມີສາມຢ່າງ ເຮັດແບບເລັ່ງດ່ວນເລີຍທຸກຄົນ. ທຸກຄົນເປັນຕາແຊບບໍ່? ຍັງບໍ່ເບິດເດີ, ຍັງຕົບທ້າຍດ້ວຍໝາກໂມເດີ ເປັນຂອງຫວານທຸກຄົນເອີຍ. ຈະແມ່ນບໍ່ມີສິດຈ່ອຍ. ບາຍບາຍ.